ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ, ພາທຸກຄົນມາເບິ່ງຍາມເຊົ້າໆ ບັນຍາກາດຍາມເຊົ້າໆ ຫຼັງຈາກຕັດຫຍ້າໄປແລ້ວເນາະ, ສວນໝາກສີດາ ສວນຝຣັ່ງເນາະ. ເຫັນບໍ່ ແມງໄມ້ມັນກໍມີຄວາມສຸກເນາະທຸກຄົນ. ນີ້ ມາຈັບຢູ່ງ່າແຕ່ເຊົ້າເນາະ, ພາທຸກຄົນມາເບິ່ງຕົ້ນໝາກສີດາ. ສວນໂຕນີ້ ຕອນນີ້ປູກໄປຢູ່ 30 ກວ່າຕົ້ນເນາະທຸກຄົນ ເຫັນບໍ່? ແຕ່ວ່າຝົນຕົກຄືນນີ້ບັກແຮງໆ ນ້ຳຂັງ. ແຕ່ວ່າຂໍ້ດີຂອງໝາກສີດາ ເຖິງທີ່ນ້ຳຂັງ ແຕ່ວ່າມັນບໍ່ຕາຍ ມັນທົນນະທຸກຄົນ. ປູກສີດາ ປູກຝຣັ່ງນີ້ນະ ຂໍ້ດີຂອງມັນນີ້ ເຖິງທີ່ວ່າພື້ນທີ່ຕ່ຳ ນ້ຳຂັງ ແຕ່ມັນບໍ່ຕາຍ ມັນທົນ. ເພາະມັນຂັງບໍ່ຫຼາຍມື້ ດຳມື້ສອງມື້ນີ້ມັນຢູ່ໄດ້ສະບາຍ ຝຣັ່ງນີ້. ໂອ້ ປີນີ້ດອກເລີ່ມຫຼາຍແລ້ວ 2 ປີປາຍເລີຍ. ໃຫ້ປີນີ້ແມ່ນປີເອົາໝາກເອົາດອກເລີຍທຸກຄົນ. ຈົ່ງໝາກຈົ່ງດອກໄວ້ກິນເນາະ, ຈົ່ງໃຫ້ມັນເກີດໝາກ. ໝາກບໍ່ງາມເຮົາກໍປິດຖິ້ມນຳ. ເຫັນບໍ່ທຸກຄົນ ປີນີ້ ຫຼັງຈາກມາດູແລຕະຫຼອດເນາະ, ພໍມີເວລາປີນີ້ໄດ້ມາຕັດຫຍ້າ ມາໃສ່ຝຸ່ນ ໃສ່ປຸ໋ຍໃຫ້ເພິ່ນ ດອກແຕກຊະ ເລີ່ມດອກຫຼາຍແລ້ວ. ມີໂຕຫໍ່ໄປນຳ ມາຊຸດກ່ອນໄດ້ຫໍ່ນຳເນາະ. ເຫັນບໍ່ ຫໍ່ໄປນຳ ແຕ່ໝາກບໍ່ທັນໃຫຍ່. ໂອ້ ໂຕນີ້ໝາກໃຫຍ່ແລ້ວເດ້ທຸກຄົນ ໃຫຍ່ເຕີບແລ້ວ ພໍຫໍ່ແລ້ວ ຊິໄດ້ມາຫໍ່ເດ້ນີ້. ນີ້ດອກ ດອກເລີ່ມອອກຫຼາຍແລ້ວແຕ່ລະຕົ້ນເນາະ, ຫຼັງຈາກໄດ້ຝຸ່ນໄດ້ປຸ໋ຍໃຫ້ເພິ່ນ. ຕັດຫຍ້າໄປນຳເນາະທຸກຄົນ, ຕັດຫຍ້າໄປນຳແລ້ວ ກ້ຽງງາມແລ້ວ. ມີແຕ່ລໍໃຫ້ຜົນຜະລິດ. ນີ້ໝາກໃຫຍ່ ງາມເຕີບເລີຍທຸກຄົນ. ນີ້ໃຫຍ່ໄປເລີຍ ດຽວຊິໄຂໃຫ້ເບິ່ງ. ຫໍ່ໄປໝ່ອງເດືອນກວ່າ ໃກ້ຊິໄດ້ກິນແລ້ວ. ເຫັນບໍ່ທຸກຄົນ? ໂອ້ ໂຕນີ້ໝາກງາມເຕີບ. ໃສ່ຖົງຢາງທຳມະດານີ້ ຖົງຢາງຂຸ້ນຊື່ໆ ບໍ່ແມ່ນກັນແສງ UV ມັນກໍໄດ້ສ່ຳນີ້ແຫຼະທຸກຄົນ. ບໍ່ແມ່ນຖົງຢາງທີ່ເພິ່ນກັນແສງ UV ເນາະ. ຖ້າເພິ່ນກັນແສງ UV ໄດ້ນີ້ແຮ່ງຄັກ ໝາກຈະຂາວເນາະ ຂາວນວນງາມ. ຈັກໜ້ອຍມາຫໍ່ເພິ່ນໃໝ່. ເລີ່ມເປັນດອກເປັນໝາກແລ້ວເດ້ ປີທີສອງ. ໂອ້ ແມງໄມ້ກໍດີ ເຫັນບໍ່ ແມງໄມ້ກໍດີ. ເພິ່ນກໍມາຢູ່ນີ້ ເພິ່ນຫາລາຍມາກິນໃບເດ້ນີ້ ຊິໄດ້ໄລ່ເພິ່ນໜີເນາະ. ມາຊຸດກ່ອນ ໂຕທີ່ຕອນເຮົາມາປູກ ໄດ້ຜົນດີເດ້ທຸກຄົນ. ປູກແລ້ວກໍໃສ່ຜ້າສະແລນປົກເພິ່ນ ບໍ່ໄດ້ປັກຊຳໂຕນີ້ເນາະ ປູກເລີຍ ໃສ່ຜ້າສະແລນ. ຫຼັງຈາກປູກແລ້ວເນາະ ປູກແລ້ວເຮົາກໍໃສ່ຜ້ານີ້ປົກແດ່ ບໍ່ໄດ້ພິຖີພິຖັນຫຍັງ. ເຫັນບໍ່ທຸກຄົນ? ໃສ່ຜ້າປົກໄວ້ແບບນີ້ ກັນແສງໄດ້ລະດັບໜຶ່ງ. ຫຼັງຈາກມາຊຸດນີ້ ໄດ້ໝ່ອງເດືອນກວ່າໆ ມາຊຸດນີ້ເຮົາກໍເອົາຖອດອອກແດ່ນີ້ ເພາະເພິ່ນຕິດແລ້ວ. ຖອດອອກໃຫ້ເພິ່ນໄດ້ຮັບແສງ. ໂອ້ ພໍຫໍ່ແລ້ວທຸກຄົນ ດຽວຊິໄດ້ຫາເວລາມາຫໍ່. ບໍ່ໃຫ້ໃຫຍ່ຫຼາຍທຸກຄົນ ຄັນມີເວລາເຮົາຈະຕອນເລີຍ ຕັດແຕ່ງກິ່ງ. ຖ້າໃຫຍ່ຫຼາຍແລ້ວເຮົາດູແລຍາກ ຄືສວນໂຕປູກລັອກໂຕຕຳອິດຫັ້ນ. ເຫັນບໍ່ ດອກງາມເລີຍທຸກຄົນ ດອກມັນກໍດີ. ມີເວລາເຮົາກໍຈະຕັດແຕ່ງເລີຍ ບໍ່ໃຫ້ເພິ່ນໃຫຍ່. ໃບຕິດເຊື້ອລະ. ຂະ ຄັນເຮົາຕັດແຕ່ງ ເຮົາຕັດຫຍ້າເລີຍ ພ້ຽນໄປເລີຍນະ ນີ້ກໍ ໂອ້ ມາເຈີເລີຍ ຫາລາຍມາກັດເດ້ ແມງນາລີ. ແມງນາລີນີ້ແຫຼະມາກັດ ເຈີແລ້ວທຸກຄົນ. ເຈີແລ້ວ ໂຕນີ້ກໍມາຢູ່ນີ້ ມາກັດຢູ່ນີ້ເດ້ທຸກຄົນ ມາກັດແຕ່ຍອດສີດາ. ໂອ້ ນີ້ ໂຕນີ້ກັດທຸກຄົນ. ເຫັນບໍ່ທຸກຄົນ? ໂຕນີ້ມາກັດຕັກແຕນ. ໂອ້ ໂຕນີ້ມົດຂຶ້ນທຸກຄົນ ມົດແດງຂຶ້ນ. ໂອ້ ຂຶ້ນຫຼາຍແທ້ ຂຶ້ນໄປເບິດທຸກຕົ້ນນີ້ ຕາຍເຂົາເລາະເລີຍ ເປັນເພ້ຍ. ໝໍນີ້ນຳເກີດໃຫ້ເປັນເພ້ຍ ມົດແດງນີ້ພາເກີດ. ຕົ້ນບໍ່ໃຫຍ່ປານໃດ ພໍດີດູແລງ່າຍ ແຕ່ວ່າໄດ້ກິນຝຸ່ນ ໄດ້ກິນປຸ໋ຍນີ້ ໂອເຄໄດ໋ປີນີ້ ໜ້າຈະສົມບູນແຮງ. ກິ່ງໝາກນາວ ຫຼັງຈາກຕັດມາແລ້ວມາບໍ່ໄດ້ປັກຊ້ຳທຸກຄົນ ມາປູກເລີຍ ໃສ່ຝາສະແລນຄຸມເອົາຊື່ໆ ຕິດເລີຍເດ້. ໃບເລີ່ມຢາກອອກແກ່ແດ່ເລີຍ ບໍ່ຕາຍແລ້ວ ລອດແລ້ວທຸກຄົນເນາະ. ຕົ້ນນ້ອຍ ຕິດແລ້ວ ມີໃບອອກມາ ໃບເລີ່ມແກ່ນຳແດ່ແລ້ວ ລອດຕາຍແລ້ວ. ຫໍ່ໄປນຳ ຫໍ່ໄປນຳ ໝາກກໍໃຫຍ່ນຳແລ້ວເດ້ທຸກຄົນ ໝາກເລີ່ມໃຫຍ່ແລ້ວ ຊິໄດ້ກິນນຳແລ້ວເດ້. ນີ້ ໂອ້ ມີຕັກແຕນຕົ້ນ ຕັກແຕນແຫຼະມາກັດຍອດອ່ອນເນາະ ຕັກແຕນກັດຍອດອ່ອນ ຕ້ອງໄດ້ກຳຈັດເພິ່ນເດ້ທຸກຄົນ. ໂອ້ ຫໍ່ຫຼາຍໜ່ວຍເຕີບເລີຍຕົ້ນ ໂອ້ ໝາກໃຫຍ່ແລ້ວ ໝາກໃຫຍ່ແລ້ວທຸກຄົນ. ບໍ່ທັນໄດ້ຫໍ່ ບໍ່ທັນມີເວລາຫໍ່. ອັບເດດໃຫ້ເບິ່ງຈັກໜ່ອຍ ໄດ້ໄປຕັດຫຍ້າຕໍ່ອີກທຸກຄົນ ບໍ່ທັນແລ້ວເນາະ. ຍັງສວນອັນນ່າເງາະ ສວນເງາະບໍ່ທັນໄດ້ຕັດຫຍ້າແລ້ວ ເຫັນບໍ່? ຝຣັ່ງກິມຈູເນາະທຸກຄົນ. ຫຼັງຈາກຕັດຫຍ້າແລ້ວ ກໍເປັນແຖວທັນງາມດີເດ້ທຸກຄົນ ເປັນຕາຊິລອດຢູ່ ຄັນແບບນີ້ ຄັນໄດ້ດູແລແນວນີ້ຕະຫຼອດ ຄັນໄດ້ມາພ້ຽນ ມາເລື້ອຍໆ ແລ້ວມາພ້ຽນເພິ່ນຕັດຫຍ້າ. ຕົ້ນນີ້ກໍນ້ອຍໆ ແຕ່ວ່າໃຫ້ໝາກກິນໄປຫຼາຍໜ່ວຍເດ້ທຸກຄົນ ໝາກໃຫຍ່ໆເດ້. ແຕ່ວ່າສີບໍ່ງາມ ກິນໄປຫຼາຍໜ່ວຍເຕີບເລີຍ ສອງສາມໜ່ວຍລະ. ເຫັນບໍ່? ຫຼັງຈາກເຮົາຕັດຫຍ້າ ເຮົາຖ່າຍເປັນທັນເປັນແຖວ ກໍໂອເຄຢູ່ເນາະ ມີຕົ້ນນ້ອຍຕົ້ນໃຫຍ່. ຕົ້ນນ້ອຍພວກນີ້ຖືກຕັດ ຖືກໃບຕັດຫຍ້າຕັດໄປນຳ ບໍ່ໄດ້ເອົາໄມ້ມາສັກໄວ້ ກຳລັງປ່ອຍໃຫ້ຂຶ້ນໃໝ່ອີກ ຊ້ຳຕອນເພິ່ນໃໝ່ໃຫ້ງາມເດ້ທຸກຄົນ. ພໍໄດ້ກິນໄດ້ຢູ່ທຸກຄົນ ຜູ້ໃດມີເວລາກໍ ມີເວລາມີພື້ນທີ່ປູກໄປນຳແດ່ເດີທຸກຄົນ. ປູກພັນນີ້ແຫຼະ ພັນກິມຈູນີ້ແຫຼະເນາະ ແຕ່ວ່າໃນມັນກໍມີຢູ່ ບາງຄົນບອກວ່າບໍ່ມັກໃນ ໃນບໍ່ຫຼາຍປານໃດດອກທຸກຄົນ ກໍພໍກິນຢູ່ ປູກພໍໄດ້ກິນເນາະ ເຫຼືອກິນເຮົາກໍໄດ້ຂາຍ. ໄດ້ແກ່. ຂອງຂ້ອຍກໍປູກບໍ່ຫຼາຍເນາະ ໄລ່ລວມແລ້ວກໍຊິປະມານ 40 ກວ່າຕົ້ນ. ວາງແຜນຊິປູກໃຫ້ໄດ້ຈັກ 100 ຕົ້ນແລ້ວກໍພໍ ເພາະວ່າດູແລບໍ່ຫຼອນ ເພາະຜູ້ດຽວ ເພາະບໍ່ມີເວລາມາດູແລມັນປານໃດ. ທະຍອຍປູກເນາະ ມີເວລາກໍຕອນໄປນຳ ຕອນຂະຫຍາຍອອກໄປເລື້ອຍໆເນາະ. ປູກໄປເລີຍ ສັບວາງນັ້ນໂນ່ນນັ້ນນີ້ ບໍ່ໃຫ້ປູກຫ່າງຫຼາຍ. ຂອງຂ້ອຍຢາກຫ່າງໂພດນີ້ທຸກຄົນ ປູກຫ່າງຫຼາຍແລ້ວເສຍພື້ນທີ່ຫຼາຍໆ. ສີດາມັນບໍ່ຊົງພຸ່ມບໍ່ໃຫຍ່ປານໃດ ບໍ່ຕ້ອງປູກໃຫຍ່ ປູກໃຫຍ່ຫຼາຍກໍເສຍເນາະ. ຕົວນີ້ຍັງບໍ່ໃຫຍ່ ໂອເຄ ຝາກໃຫ້ທຸກຄົນເບິ່ງສ່ຳນີ້ກ່ອນເດີ ສຳລັບສວນໝາກສີດາເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນ ພໍໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ເຈີກັນຄລິບໜ້າທຸກຄົນ.